ປະຕິບັດຕາມຄຳສັ່ງຂອງຂັ້ນເທິງວ່າດ້ວຍການແກ້ໄຂບັນຫາລັກລອບຂຸດຄົ້ນຊັບພະຍາກອນທຳມະຊາດຢູ່ພາຍໃນແຂວງຊຽງຂວາງ. ມາໃນວັນທີ 11 ກັນຍາ 2025, ກຳລັງປ້ອງກັນຄວາມສະຫງົບແຂວງ ສົມທົບກັບກຳລັງປ້ອງກັນຊາດແຂວງຊຽງຂວາງ ນຳໂດຍທ່ານພັນເອກ ຈຸດສົງ ຈື່ໄຊ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ລົງກວດກາແກ້ໄຂບັນຫາລັກລອບຂຸດຄົ້ນແຮ່ຄຳຢູ່ພູແຮ ເມືອງແປກ ແຂວງຊຽງຂວາງ. ໃນນີ້ໄດ້ພົບເຫັນແຮ່ທີ່ຖືກຂຸດຄົ້ນອອກມາຈຳນວນຫຼວງຫຼາຍ ແລະ ສາມາດກັກຕົວຜູ້ລັກລອບໄດ້ຈຳນວນໜຶ່ງ, ພ້ອມຍັງໄດ້ຍຶດອຸປະກອນທີ່ໃຊ້ໃນການຂຸດຄົ້ນ ເປັນຕົ້ນແມ່ນຈັກປັ່ນໄຟຟ້າ, ຈົກ, ສ້ວນ ແລະ ອຸປະກອນອື່ນໆອີກຈຳນວນໜຶ່ງເພື່ອທຳລາຍຖິ້ມ. ສ່ວນວ່າແຮ່ທາດທຳມະຊາດທີ່ຖືກຂຸດຄົ້ນອອກມາ, ເຈົ້າໜ້າທີ່ຈະໄດ້ຍຶດໄວ້ເປັນຫຼັກຖານ ເພື່ອດຳເນີນຄະດີຕໍ່ຜູ້ລັກລອບຕາມລະບຽບກົດໝາຍ. ທັງນີ້ກໍເພື່ອແນໃສ່ແກ້ໄຂບັນຫາການລັກລອບຂຸດຄົ້ນຊັບພະຍາກອນທຳມະຊາດ ເປັນຕົ້ນແມ່ນແຮ່ຄຳຢູ່ຈຸດພູແຮ ເມືອງແປກ ແຂວງຊຽງຂວາງ ໃຫ້ຫຼຸດລົງ ແລະ ກ້າວໄປສູ່ການຍຸຕິໃນອະນາຄົດ. ໃນໄລຍະຜ່ານມາ, ບັນຫາລັກລອບຂຸດຄົ້ນແຮ່ທຳມະຊາດດັ່ງກ່າວ ໄດ້ສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍທາງດ້ານສັງຄົມ, ເປັນຕົ້ນແມ່ນດິນຖະຫຼົ່ມທັບຖົມຄົນເສຍຊີວິດ, ທັບຖົມພື້ນທີ່ທຳການຜະລິດ ແລະ ເຮັດໃຫ້ເສຍຊັບສິນຂອງປະເທດຊາດ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ, ໂດຍສະເພາະແມ່ນກຸ່ມແກ້ງທີ່ກຳລັງລັກລອບຂຸດຄົ້ນແຮ່ທຳມະຊາດຢູ່ພາຍໃນແຂວງຊຽງຂວາງ ໃຫ້ຢຸດເຊົາ, ຖ້າຫາກເຈົ້າໜ້າທີ່ພົບເຫັນ ຈະໄດ້ດຳເນີນຄະດີຕາມລະບຽບກົດໝາຍ.